Coffee Time ມື້ນີ້ຊິມາຊົງນ້ຳໝາກກ້ຽງໃສ່ກາເຟ ຫຼືອາດເຄີຍໄດ້ຍິນຊື່ອີກຊື່ໜຶ່ງກໍຊິເປັນ Ice Orange Coffee ຫຼືອາດຈະເອີ້ນວ່າ Orange Juice Espresso. ກ່ອນອື່ນໝົດກໍຊິມາຊົງເອສເປຣສໂຊກ່ອນເນາະ ເພື່ອທີ່ຈະກຽມໃນການປະກອບເຄື່ອງດື່ມ. ກໍມາຊັ່ງນ້ຳໜັກຂອງເມັດກາເຟ, ຈາກນັ້ນກໍບົດ ແລ້ວຄ່ອຍເຮັດຊັອດ. ເອສເປຣສໂຊທີ່ເຮົາໃຊ້ກະປະລິມານ 60 ml ເນາະ ຫຼືວ່າສອງຊັອດ. ໃຊ້ເມັດກາເຟ 18 ກຣາມເນາະ. ເມນູນີ້ເໝາະກັບຄົນທີ່ຢາກຣີບູສຮ່າງກາຍໃຫ້ມີຄວາມສົດຊື່ນ, ໃຫ້ມີຄວາມຕື່ນໂຕ. ເວລາດື່ມເຂົ້າໄປແລ້ວເນາະ ກະຊິເຮັດໃຫ້ມີແຮງເຮັດວຽກຕໍ່ໄປ. ການທີ່ເຮົາໄດ້ຫຼິ້ນນຳເຄື່ອງດື່ມ ມັນກະຊິເປັນຄວາມສຸກເລັກໆນ້ອຍໆເນາະ, ເພີ່ມສີສັນໃຫ້ກັບຊີວິດ. ສ່ວນໂຕແລ້ວເປັນຄົນມັກປຸງແຕ່ງອາຫານ, ມັກເຮັດເຄື່ອງດື່ມ, ມັກເຮັດຂະໜົມ, ຊອກຮູ້ຊອກເຮັດໄປເລື້ອຍໆເນາະ. ຫຼາຍໆສິ່ງຫຼາຍໆຢ່າງກະໄດ້ລອງຝຶກເອງ, ເຮັດເອງ. ພື້ນຖານແລ້ວບໍ່ໄດ້ມີຫຍັງຫຼາຍເນາະ, ຈາກຄົນທີ່ມັກເຮັດກິນ, ມັກເຮັດກາເຟ, ມັກເຮັດໂນ່ນນີ້ນັ້ນ ກໍເລີຍພັດທະນາຝີມືມາເລື້ອຍໆ. ສ່ວນປະກອບຕ່າງໆ ກະກຽມພ້ອມຮຽບຮ້ອຍເນາະ, ກຽມຈອກໃສ່ນ້ຳກ້ອນ, ນ້ຳໝາກກ້ຽງກະຄັ້ນໄວ້ຮຽບຮ້ອຍເນາະ, ເປັນນ້ຳໝາກກ້ຽງສົດ ເຊິ່ງບໍ່ໄດ້ຜະສົມນ້ຳຕານ, ບໍ່ໄດ້ຜະສົມຫຍັງເລີຍເດີ. ປະລິມານຕໍ່ຈອກນະ ປະມານນ້ຳໝາກກ້ຽງ 100 ml ເນາະ ຫຼືວ່າໝາກກ້ຽງສອງໜ່ວຍ ແມ່ນພໍດີເລີຍກັບໜຶ່ງຈອກເນາະ. ແລ້ວກະຕາມດ້ວຍຊັອດກາເຟ 60 ml. ແຕ່ງຈອກດ້ວຍຜັກນອກ, ໃບຜັກນອກງາມໆ ໜ້າຮັກໆ ແລ້ວກະພ້ອມທີ່ຈະໄປກິນແລ້ວເດີ. ບາຍບາຍ.